ອງລະບົບນີ້ແມ່ນເຮົາຈະໃຊ້ສະແລງຢູ່ສອງອັນ ກໍຄືແບບນີ້ ແລ້ວເຮົາຈະອັດນ້ຳເຂົ້າໄປໃນສະແລງອີກອັນນີ້ໃຫ້ມັນເຕັມ. ຫຼັງຈາກນັ້ນເຮົາກໍຈະອັດນ້ຳເຂົ້າໄປໃນສະແລງອີກອັນ ເຮັດໃຫ້ເກີດມີຄວາມດັນໃນບໍລິມາດທີ່ຄົງທີ່ ແລ້ວສາມາດເຮັດໃຫ້ອັດສິ່ງຂອງຂະໜາດນ້ອຍໄດ້. ທິດສະດີທີ່ກ່ຽວຂ້ອງ ສົມບັດຂອງການໄຫຼຂອງຂອງໄຫຼກໍຄື ຂອງໄຫຼແມ່ນເຮົາບໍ່ສາມາດອັດໄດ້ ແຕ່ມີບໍລິມາດຄົງທີ່, ໄຫຼດ້ວຍຄວາມໄວ, ຄວາມໜາແໜ້ນ ແລະ ຄວາມດັນຄົງທີ່ໃນແຕ່ລະຈຸດ. ເຊິ່ງຕໍ່ໄປແມ່ນເຮົາຈະສາທິດການທົດລອງໃຫ້ເບິ່ງເລີຍ. ເຄື່ອງທີ່ເຮົານຳມາທົດລອງແມ່ນໝາກເລັ່ນ ແລ້ວເຮົາເອົາມາວາງໄວ້ເຄິ່ງກາງ ແລ້ວນຳເຄື່ອງອັດເນັ້ນລົງໃຫ້ໝາກເລັ່ນແຕກ. ເຮົາມາເບິ່ງນຳກັນເນາະວ່າມັນຊິແຕກ ແລະ ມັນຈະເກີດມີຄວາມແຕກເດ. ເມື່ອເຮົາເນັ້ນນ້ຳຢູ່ໃນສະແລງນີ້ທ່ອນໜຶ່ງນີ້ ມັນຈະເກີດມີຄວາມແຮງດັນໄຫຼມາຕາມທໍ່ ແລ້ວດັນສະແລງຕົວນີ້ລົງໄປນີ້ ມັນຈະເກີດມີແຮງດັນ ແລະ ເຮັດໃຫ້ວັດຖຸສິ່ງຂອງຂອງເຮົານັ້ນແຕກ ຫຼືວ່າໝຸ່ນໄດ້. ແລ້ວບີບລົງໃຫ້ມັນແຕກ. ເມື່ອມັນເກີດມີແຮງດັນ ແລ້ວວັດຖຸເຮົາກໍ ມັນກໍແຕກ. ອີງຕາມທິດສະດີຂອງປາສການນີ້ ເຮົາຈຶ່ງເຮັດໃຫ້ເກີດມີການທົດລອງນີ້ໄດ້. ເຊິ່ງການທົດລອງນີ້ແມ່ນເຮົາຈະເຫັນຢູ່ໃນຊີວິດຈິງ ກໍຄືແບບເຮົາເຫັນໃນຕ່າງປະເທດເນາະ ມັນຈະມີເຄື່ອງອັດຂີ້ເຫຍື້ອ ເຊິ່ງເຂົາໃຊ້ໄວ້ອັດຂີ້ເຫຍື້ອ.